ເຈົ້າມາເດີ ມາຊື້ຊ່ອຍເດີ ຢູ່ຕະຫຼາດເຍີເດີ ຢູ່ຕະຫຼາດໃຫຍ່ເມືອງລາວ ສະຫວັນນະເຂດເດີເຈົ້າ. ເຫັນຢູ່ ເຫັນໃນຄລິບກໍກົດຕິດຕາມໃຫ້ເດີເຈົ້າ. ເດີ ມາເດີ ຂີ້ເຫຼັກກໍມີເດີ ບ່ອນນິນກໍມີເດີເຈົ້າ. ມີສົ້ມປາສະໂດ ສົ້ມໝາກປູໜູເດີ ມີໄຂ່ລູກກໍມີເດີເຈົ້າ ໝາກກ້ຽງ ມະຂາມຫວານນະເຈົ້າ ຢູ່ຕະຫຼາດສະຫວັນ ສະຫວັນນະເຂດນະເຈົ້າ. ມາເດີ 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 ມາເດີ. ມື້ນີ້ວັນສຸກບໍ່ແກ້ວ? ວັນສຸກຫຼືວັນເສົາ? ສຸກເນາະ ມື້ນີ້ວັນສຸກເດີພີ່ນ້ອງ. ຄົນກໍຫຼາຍຢູ່ເດ້ມື້ນີ້ນະ ໝານໆ ເຮັງໆ ປັງໆ ເດີ ຫັ້ນນະ ປູປາໜ້ານ້ຳມີໝົດ ແຕ່ສຸຂຸມ ມາແຕ່ຕະຫຼາດເມືອງລາວນີ້ ມີແຕ່ອາຫານທຳມະຊາດບ້ານເຮົາ. ອັນນະ ມະມ່ວງສຸກ ມະມ່ວງດິບກໍມີເດ້ຫັ້ນນະ. ຂະໜາດເນາະ ຄູ່ມື້ນີ້ບ້ານເມືອງມັນພັດທະນາແລ້ວ ມີແມ່ນຍາມມະມ່ວງກໍມີມະມ່ວງສຸກຫັ້ນນະ ເພີວ່າມີພັດທະນານະ. ເມືອງລາວເຂົາກໍປູກໄດ້ຄືກັນ ມະມ່ວງເນາະ ລະດູນະສູ. ນີ້ເບິ່ງເອົາລະ ນີ້ແຖວບ້ານນອກບ້ານນາຂາຍເດ້ ນີ້ນະ ແຖວໃນເມືອງຢູ່ພຸ້ນໃດ໋ ປູກເປັນຫຼັງເດີ ນາວເບິດ ຈັກກະເລີເຮັກຕາເດີພີ່ເຈົ້າ. ຕະຫຼາດເມືອງລາວເຮົານະ ແນວນີ້ໄດ໋ນີ້. ມາເບິ່ງເອົາລະພີ່ເຈົ້າເອີຍ. ພວກເຈົ້າມີສະອອນບໍ່? ກິນລະກິນຂອງສົດຫັ້ນນະ ໄຂ່ລູກກໍມີຫັ້ນນະ ໄຂ່ລູກມາສາລີຫັ້ນນະ ຢູ່ນຳກັນນີ້. ເອົາອາຍໂທນ ໂທນ ໂທນຢູ່ ຢູ່ວ່ານັ້ນເລີຍຊະ. ຜູ້ເລີຍຊື້ກໍກິນສົດໆເດີເຈົ້າເອີຍ. ມີຄົບໝົດ ຈັກມາໂກຍ ມີຈັກມາເອົາ. ຢ່າລືມຢ່າພາດນະເຈົ້າ ກົດຕິດຕາມຂ້ອຍແດ່. ຄວາມຍາກຂ້ອຍນະ ມາລຸກປຸກປິກຫັ້ນນະ ຂຶ້ນມາແຕ່ຕະຫຼາດລະ ຂຶ້ນມາຮອດດຽວນີ້ລະ. ເບິ່ງດີກວ່າ ຊ້ຳລົດຈັກເວດ ອັນນັ້ນນະ 300 ໃສ່ເຂົາລົດນະ ເອົາໂຟມຕັ້ງເຄິ່ງ ອັນນີ້ກະຕ່າສອງໜ່ວຍນີ້ນະ ເບິ່ງເດ້. ຄວາມທຸກຄວາມຍາກຂອງຂ້ອຍນີ້ແມ່ນພໍດາພໍດີເດ້ເຈົ້າເອີຍ ຫັ້ນນະ ເບິ່ງແດ່. ຊ້ຳລົດຈັກເວດ ເຫັນແຕ່ເວດແລ້ວແກ່ເຄິ່ງຂາຍແນວນີ້ແຫຼະ ເວດເຮັດກັນ ໂພດໂພເດ້ ຍັງວ່າເກີດມາຕັ້ງມັນທຸກ ຕັ້ງມັນຈົນ. ຕະຫຼາດພາຍໃນນີ້ລະຊິເຈົ້າເອີຍ ພໍໄດ້ຢູ່ໄດ້ກິນຫັ້ນເດ ເຍີະໄປລະຊື້ມາກິນນຳ ຜັກອີ່ຕູ່ ຜັກອີ່ຕູ່ນີ້ນະ ມັດ 10 ພັນ ຜັກອີ່ຕູ່ນະ ປາດໂທ້ ພົບກັນຜູ້ເລີປູກຜັກອີ່ຕູ່ຂາຍ ຈະເປັນເສດຖີປີນີ້. ນີ້ຜັກສະແງະນີ້ເຂົາແຖມມາຊື້ ມາໂບກອັນນີ້ນະ ດອກຜັກໂບກນີ້ມາແກງໃສ່ເຫັດນາງຟ້ານີ້ນະ ເຫັດນາງຟ້ານີ້ນະ 20 ພັນ ກໍພໍກິນຢູ່ ແນວນັ້ນນະເຈົ້າ. ມາເດີ ເພື່ອຈະໂຮມແລງໂຮມງ່າຍ ເຈົ້າເບິ່ງແດ່ຫັ້ນນະ ແກງເຫັດນາງຟ້ານັ້ນນະ. ໂອ້ຍ ເສື້ອຜັກອີ່ຕູ່ ເສື້ອຜັກອີ່ຕູ່ ເສື້ອດອກຜັກໂບເດີຊິເຈົ້າເອີຍ ແຊບຊະເດ້. ອັນນີ້ແກງໜໍ່ໄມ້ນີ້ນະ ໜໍ່ໄມ້ເຫີນນີ້ນະ ກໍມັນນະ ເຫຼັງຢູ່ຕະຫຼອດ ສົມຊື່ວ່າໄມ້ເຫຼັງໜອງ ຈະເອົາມາເດີ. ແລ້ວປີ້ງປານິນຄືນນີ້ວະວຶກ ແຈ່ວຫວານ ຊຸບກິນ ແຈ່ວປາແດກທາງກາງນີ້ນະ ໂຕແຊບເດີເຈົ້າ. ໄປຕະຫຼາດກໍຊື້ເຫັດ ມື້ນີ້ນະຄືເຍີະເນາະ ຊື້ເຫັດນາງຟ້າ 20 ພັນ ຊື້ຜັກອີ່ຕູ່ມັດໜຶ່ງ 10 ພັນ ຊື້ດອກຜັກໂບ 5 ພັນ ຜັກຂະແຍງມັດນະ ເຂົາແຖມເຮີ. ນີ້ ບໍ່ມີໝາກຫຸ່ງເດ້ ແກງເຫັດບໍ່ເດ້ ແກງໜໍ່ໄມ້ ລູກດອກເຂົາ ມາ ມາ